ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ໃນລະບົບການປົກຄອງຂອງ ສປປ ລາວ, ອຳນາດລັດແບ່ງອອກເປັນສາມເສົາຄ້ຳຫຼັກ. ທີ່ຜ່ານມາ, ພວກເຮົາໄດ້ທຳຄວາມເຂົ້າໃຈກັບອົງການນິຕິບັນຍັດ ຫຼື ສະພາແຫ່ງຊາດ ຜູ້ສ້າງກົດໝາຍ ແລະ ອົງການບໍລິຫານ ຫຼື ລັດຖະບານ ຜູ້ຈັດຕັ້ງປະຕິບັດກົດໝາຍ. ມື້ນີ້ ພວກເຮົາຈະມາຮູ້ຈັກເສົາຄ້ຳທີສາມທີ່ຂາດບໍ່ໄດ້, ນັ້ນກໍຄືອົງການຕຸລາການ ຫຼື ລະບົບສານປະຊາຊົນ, ເຊິ່ງມີອົງການສູງສຸດຄືສານປະຊາຊົນສູງສຸດ. ສານປະຊາຊົນສູງສຸດມີພາລະບົດບາດອັນສູງສົ່ງໃນການພິຈາລະນາພິພາກສາຕັດສິນຄະດີໃນນາມແຫ່ງລັດ, ເປັນຜູ້ຊີ້ຂາດຄວາມຂັດແຍ່ງໃນສັງຄົມ ແລະ ເປັນຜູ້ຄ້ຳປະກັນຄວາມຍຸຕິທຳພາຍໃຕ້ລັດຖະທຳມະນູນ ແລະ ກົດໝາຍ. ໜ້າວຽກຫຼັກຂອງສານປະຊາຊົນສູງສຸດມີດັ່ງນີ້, ໜ້າວຽກທີໜຶ່ງ, ການເປັນສານຂັ້ນສຸດທ້າຍ, ການພິຈາລະນາພິພາກສາຄະດີ. ສານປະຊາຊົນສູງສຸດເຮັດໜ້າທີ່ເປັນສານຂັ້ນລົບລ້າງ ຫຼື ຂັ້ນສຸດທ້າຍ. ລະບົບສານຂອງລາວມີສາມຂັ້ນຄື, ໜຶ່ງ, ສານປະຊາຊົນຂັ້ນຕົ້ນ, ສານເຂດ ຫຼື ເມືອງ, ເປັນບ່ອນເລີ່ມຕົ້ນພິຈາລະນາຄະດີ. ສອງ, ສານປະຊາຊົນຂັ້ນອຸທອນ, ສານແຂວງ ຫຼື ນະຄອນຫຼວງ, ເປັນບ່ອນທີ່ຄູ່ຄວາມສາມາດຍື່ນອຸທອນ ຖ້າບໍ່ພໍໃຈກັບຄຳຕັດສິນຂອງສານຂັ້ນຕົ້ນ. ສາມ, ສານປະຊາຊົນສູງສຸດ, ຖ້າຄູ່ຄວາມຍັງບໍ່ພໍໃຈຄຳຕັດສິນຂອງສານອຸທອນອີກ, ກໍສາມາດຍື່ນລົບລ້າງຄຳຕັດສິນມາທີ່ສານປະຊາຊົນສູງສຸດ. ຄຳຕັດສິນຂອງສານປະຊາຊົນສູງສຸດຖືເປັນທີ່ສິ້ນສຸດ, ມີຜົນບັງຄັບໃຊ້ຢ່າງເດັດຂາດ. ໜ້າວຽກນີ້ຄືການຮັບປະກັນວ່າການຕີຄວາມກົດໝາຍ ແລະ ການຕັດສິນຄະດີຂອງສານຂັ້ນລຸ່ມແມ່ນຖືກຕ້ອງ ແລະ ເປັນທຳ. ໜ້າວຽກທີສອງ, ການເປັນຜູ້ນຳພາລະບົບ, ການຊີ້ນຳຄຸ້ມຄອງສານຂັ້ນລຸ່ມ. ສານປະຊາຊົນສູງສຸດບໍ່ພຽງແຕ່ເປັນສານຕັດສິນຄະດີ, ແຕ່ຍັງເປັນສູນກາງບໍລິຫານຂອງລະບົບສານທັງໝົດ, ໂດຍມີປະທານສານປະຊາຊົນສູງສຸດເປັນຜູ້ນຳພາ. ວຽກງານນີ້ປະກອບມີ, ໜຶ່ງ, ການຄຸ້ມຄອງດ້ານບໍລິຫານ, ຄຸ້ມຄອງງົບປະມານ, ໂຄງລ່າງພື້ນຖານ ຫຼື ຕຶກອາຄານສານ ແລະ ການປະຕິບັດງານຂອງສານຂັ້ນແຂວງ ແລະ ຂັ້ນເມືອງ. ສອງ, ການຮັບປະກັນການນຳໃຊ້ກົດໝາຍ, ອອກຄຳແນະນຳ ຫຼື ນິຕິກຳ ເພື່ອຮັບປະກັນໃຫ້ສານທຸກຂັ້ນມີຄວາມເຂົ້າໃຈ ແລະ ນຳໃຊ້ກົດໝາຍສະບັບຕ່າງໆໄປໃນທິດທາງດຽວກັນຢ່າງເປັນເອກະພາບ. ສາມ, ການລາຍງານຕໍ່ສະພາແຫ່ງຊາດ. ປະທານສານປະຊາຊົນສູງສຸດມີໜ້າທີ່ລາຍງານການເຄື່ອນໄຫວວຽກງານຂອງອົງການຕຸລາການທັງໝົດຕໍ່ກອງປະຊຸມສະພາແຫ່ງຊາດ. ໜ້າວຽກທີສາມ, ການຄັດເລືອກ ແລະ ສ້າງຜູ້ພິພາກສາ ຫຼື ຕຸລາການ. ຄຸນນະພາບຂອງຄວາມຍຸຕິທຳຂຶ້ນຢູ່ກັບຄຸນນະພາບຂອງຜູ້ພິພາກສາ. ສານປະຊາຊົນສູງສຸດມີບົດບາດສຳຄັນໃນການ, ໜຶ່ງ, ຄຸ້ມຄອງການສອບເສັງ, ຈັດການສອບເສັງຄັດເລືອກບຸກຄົນເພື່ອເຂົ້າຮຽນຫຼັກສູດຜູ້ພິພາກສາ. ສອງ, ກໍ່ສ້າງ ແລະ ບຳລຸງ, ຄຸ້ມຄອງສະຖາບັນກໍ່ສ້າງ ແລະ ບຳລຸງຜູ້ພິພາກສາ ເພື່ອສ້າງບຸກຄະລາກອນສາຍຕຸລາການໃຫ້ມີຄວາມຮູ້, ຄວາມສາມາດ ແລະ ມີຄຸນສົມບັດສິນທຳ. ສາມ, ສະເໜີແຕ່ງຕັ້ງຍົກຍ້າຍ, ເປັນຜູ້ສະເໜີຕໍ່ຄະນະປະທານສະພາແຫ່ງຊາດໃນການພິຈາລະນາແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຜູ້ພິພາກສາ. ສີ່, ຄຸ້ມຄອງວິໄນ, ຕິດຕາມກວດກາ ແລະ ລົງວິໄນຕໍ່ຜູ້ພິພາກສາທີ່ລະເມີດຈັນຍາບັນ. ໜ້າວຽກທີສີ່, ການພິຈາລະນາຄວາມຖືກຕ້ອງຂອງນິຕິກຳ. ນີ້ແມ່ນບົດບາດທີ່ສຳຄັນໃນຖານະອົງການຕຸລາການ. ເຖິງແມ່ນວ່າສະພາແຫ່ງຊາດຈະເປັນຜູ້ຕີຄວາມໝາຍລັດຖະທຳມະນູນ, ແຕ່ສານປະຊາຊົນສູງສຸດກໍມີບົດບາດໃນການກວດກາວ່ານິຕິກຳລຸ່ມກົດໝາຍ ເຊັ່ນ ຂໍ້ຕົກລົງຂອງລັດຖະບານ ຫຼື ລັດຖະມົນຕີ ທີ່ຖືກນຳມາໃຊ້ໃນການຕັດສິນຄະດີນັ້ນ ມັນຂັດກັບກົດໝາຍຂັ້ນເທິງ ຫຼື ກົດໝາຍທີ່ສະພາຮັບຮອງ ຫຼື ບໍ່. ໜ້າວຽກທີຫ້າ, ການຮ່ວມມືດ້ານຕຸລາການກັບສາກົນ. ໃນໂລກປັດຈຸບັນ, ຄະດີຕ່າງໆມັກຈະມີລັກສະນະຂ້າມຊາດ. ສານປະຊາຊົນສູງສຸດເປັນຕົວແທນຂອງອົງການຕຸລາການລາວ ໃນການພົວພັນຮ່ວມມືກັບສານສູງສຸດຂອງປະເທດອື່ນໆ, ຕົວຢ່າງເຊັ່ນ, ໜຶ່ງ, ການຮ່ວມມືໃນການສົ່ງຄຳຮ້ອງຂໍຄວາມຊ່ວຍເຫຼືອເຊິ່ງກັນແລະກັນທາງຕຸລາການ. ສອງ, ການແລກປ່ຽນບົດຮຽນດ້ານການພິພາກສາຄະດີໃໝ່ໆ ເຊັ່ນ ຄະດີການຄ້າສາກົນ, ຄະດີອາຍາຂ້າມຊາດ. ສະຫຼຸບແລ້ວ, ສານປະຊາຊົນສູງສຸດຄືຜູ້ຊີ້ຂາດສຸດທ້າຍໃນລະບົບກົດໝາຍ. ໜ້າວຽກຂອງພວກເຂົາບໍ່ພຽງແຕ່ສ້າງຄວາມຍຸຕິທຳໃຫ້ແກ່ຄູ່ກໍລະນີ, ແຕ່ຍັງເປັນການຄຸ້ມຄອງລະບົບສານທັງໝົດໃຫ້ມີຄວາມເຂັ້ມແຂງ. ການດຳເນີນງານທີ່ໂປ່ງໃສ, ເປັນອິດສະຫຼະ ແລະ ຍຸຕິທຳຂອງສານປະຊາຊົນສູງສຸດ ຈຶ່ງເປັນການຄ້ຳປະກັນສິດເສລີພາບຂອງປະຊາຊົນ ແລະ ເປັນຮາກຖານທີ່ຂາດບໍ່ໄດ້ຂອງລັດແຫ່ງກົດໝາຍ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນດີໆ.